ກໍຕັ້ງໃຈຫຼາຍເທື່ອແລ້ວແຫຼະ ຊິມາຢາມ ອັນນ່າ ທາງວັນໄຊສົມສຸກເນາະ ທາງພີ່ກໍໂທວ່າ ມື້ໃດມີໂອກາດລະມາຢາມແດ່ເດີ ອາຈານເດີ ວ່າຊັ້ນ. ໂອເຄ ວ່າ ຄັນເຮົາມີ ເພິ່ນບໍ່ມີ ຄັນເຮົາ ອັນ ມັນເອົາເວລາມັນບໍ່ກົງກັນ ແຕ່ວ່າມື້ນີ້ຕົວຈິງແລ້ວໄດ້ມາແລ້ວມື້ນີ້ ດີມົກດີໃຈ ມາເຫັນກະກິດຈະການຂອງເພິ່ນເນາະ. ໂອ້ ຄັກຫຼາຍ ທັງເຮືອນພັກຕ່າງໆ ສວຍງາມ ທິວທັດກະ ໂອ້ ສຸດຍອດ ມີທົ່ງນາ ມີປ່າ ແລ້ວກະມີພູເຂົາ ມັນກະສຸດຍອດ ແຕ່ວ່າສຸດຍອດ ພູເຂົາຄວາຍ. ໜໍ່ໄມ້ກໍມີອາຈານ. ໃຜຢາກໄດ້ ໃຜຢາກລວຍກໍຂຶ້ນໄປທາງນີ້ ຂຶ້ນໄປ ລ້ຽວຊ້າຍເດີ. ຮະ? ລ້ຽວຊ້າຍໄປທາງພູເຂົາຄວາຍນີ້. ບ້ານໄປຫຼາຍໆ ລວຍໆ. ແມ່ນໆໆ ຜູ້ຂ້າກະມາເອົາຢູ່ຫັ້ນດົນເຕີບໄດ໋ ບໍ່ທັນໄດ້ໄດ້. ໄປພູເຂົາຄວາຍແລ້ວກໍມາແວ່ບ້ານພັກຂອງ ສວ ນ້ອງວັນໄຊ. ຜູ້ໃດໄປພູເຂົາຄວາຍແລ້ວຫັ້ນ ໄປເອົາເງິນເອົາຄຳແລ້ວ ຢ່າສູ່ລືມເດີ ໃຫ້ມາແວ່ເຮືອນພັກສອງອ້າຍນ້ອງເນາະ ທາງວັນໄຊສົມສຸກເນາະ. ບາດນີ້ຊິຮ້ອງເພງອັນນັ້ນເດີ ຄາຖາຜູ້ສາວໝັ້ງ. ຜົມຕຶກຕັກຢາກໃຫ້ສາວ ມັກບໍ່ຍັງດອກນາ ວັດທອງຈົ່ງອົບເອົາຄາຖາ. ສຸກສະບາຍດີທຸກທ່ານເນາະ ຕອນນີ້ກໍໄດ້ມີຄົນຮັກຄົນແພງມາຢ້ຽມຢາມວັນໄຊຢູ່ທີ່ອັນບ້ານພັກສອງອ້າຍນ້ອງເນາະ. ກໍຂໍຂອບໃຈແຂກຜູ້ມີກຽດທຸກທ່ານທີ່ມາຢ້ຽມຢາມ ມິດຮັກສະຫາຍທຸກທ່ານເນາະ ເປັນຕົ້ນກໍຄືນັກສິນລະປິນທີ່ມີຊື່ສຽງທັງຢູ່ປະເທດລາວ ແລະ ຕ່າງປະເທດເນາະ ທັງບຸນເກີດ ໜູຮ່ວງເນາະ ອາຈານໃຫຍ່ເພິ່ນເນາະ ເພິ່ນໄດ້ມາຢ້ຽມມາຢາມວັນໄຊ ແລ້ວກະນີ້ ພາໄປເບິ່ງ ເບິ່ງໜ້າເພິ່ນໃກ້ໆ ເພິ່ນຍັງຫຼໍ່ຄືເກົ່າໃດ໋ ຍັງຫຼໍ່ຄືເກົ່າໃດ໋. ສະບາຍດີ ສະບາຍດີ. ອັນນ່າ ອາຈານນີ້ເຄີຍມາບໍ່ທາງບ້ານ ບ້ານແຖວບ້ານອາສັງເຫຼັກນີ້ ເຄີຍມາ? ເຄີຍມາ ເຄີຍມາ ເຖິງມາຜ່ານມາຫຍັງກັບບ້ານເກີດກໍມາແຕ່ໃດມາແລ້ວ ມາຜ່ານຊື່ ໆ. ມີແຕ່ຜ່ານເນາະ. ແຕ່ບໍ່ທັນໄດ້ເຂົ້າມາແຖບນີ້. ເພາະວ່າວັນໄຊກໍຫາຊິເຮັດໃໝ່ເດ້. ແມ່ນແຫຼະ. ໂອ້ ຄັກອີ່ຫຼີ ມາເຫັນແລ້ວ ໂອ້ຍ ສຸດຍອດເດີ ສຸດຍອດ. ກໍເລີຍວ່າ ໂອ້ຍ ອັນອາຈານບຸນເກີດວ່າງບໍ່ ຊັ້ນ ວັນໄຊວ່າ ຄັນວ່າງແລ້ວມາຫຼິ້ນນຳແດ່ ຊັ້ນ. ເຈົ້າ ເຈົ້າ ໂອ້ ຄັກອີ່ຫຼີໃດ໋ ກໍຄິດຢາກມາແວ່ມາຫຍັງອັນຫຼາຍເທື່ອແລ້ວເດ້. ມາຖາມຫາຢູ່ໃນໃສ ອັນນັ້ນມັນ ອັນໝ່ອງນັ້ນໝ່ອງນີ້ ກໍຖາມຫາເລື້ອຍໆຢູ່ໃດ໋. ບ້ານພັກສອງອ້າຍນ້ອງ. ຫາກບໍ່ທັນໄດ້ ບໍ່ທັນມາຮອດພີ້ຈັກເທື່ອ. ໂອ້ ບັດເຂົ້າມາເບິ່ງແລ້ວ ບ້ານພັກສອງອ້າຍນ້ອງນີ້ ສຸດຍອດເດີ ຄັກອີ່ຫຼີ. ອາກາດ ຮົ່ມລື່ນຂະໜາດ. ຂອບໃຈອາຈານເດີ ທີ່ສະຫຼະເວລາທີ່ມີຄ່າມາຢ້ຽມມາຢາມ ຄັກໆໆ ມາທັກທາຍ ສຸດຍອດເດີ ສະບາຍດີວັນໄຊເນາະ ບ້ານພັກສອງອ້າຍນ້ອງ. ບັດນີ້ຂໍຂອບໃຈທັງອາຈານບຸນເກີດ ແລ້ວກະບັດນີ້ມາຕໍ່ທັງອັນນ່າ ສະລະ ເທວັນ ເທບເທວາເຮົາມາ ມາເພ ສາຍໄມແຫ່ງຊັ້ນມາເພ ມາ ມາ. ສະບາຍດີ. ສະບາຍດີ. ເອົາເບິ່ງກ້ອງປານໜຶ່ງ. ສະບາຍດີ ສະບາຍດີ. ໂຊຄວາມຫຼໍ່ນີ້ແມ່. ໂອ້ ກຳລັງກິນປາ. ເທວັນ ເທບເທວາເນາະ ນັກຮ້ອງທີ່ຄົນໜຶ່ງທີ່ມີຊື່ສຽງໃນລາວເຮົາວ່າຊັ້ນໆເນາະ. ແຟນຄລັບ ແຟນເພງເພິ່ນກໍຫຼາຍ ທົ່ວປະເທດລາວນີ້ກໍຖືວ່າຮູ້ເພິ່ນຢາກເຄິ່ງປະເທດ ຄ່ອນປະເທດພຸ້ນລະວ່າຊັ້ນເນາະ. ເພິ່ນກໍມີຊື່ສຽງມາຕັ້ງແຕ່ຊ່ວງອັນນ່າ 94 95 ມາເນາະ 95 96 ມາເນາະ. 95 96. ແມ່ນ ຕໍ່ກັບວັນໄຊມາ ວັນໄຊນີ້ 94 ເພິ່ນກໍຕໍ່ 95 96 ຕໍ່ກັນມາເລີຍເນາະ. ເຮັດເປີດບ້ານພັກ ສະຖານທີ່ ອັນນັ້ນບ້ານພັກສອງອ້າຍນ້ອງ ສອງອ້າຍນ້ອງ ໄດ້ມາຮ່ວມງານຕອນນັ້ນ. ຂໍຂອບໃຈເດ້ມື້ນີ້ ຮຽນເຊີນ ຮຽນເຊີນເນາະ ທຸກທ່ານທີ່ວ່າ ແມ່ນ ຜູ້ໃດກາຍໄປກາຍມາກໍຮຽນເຊີນມາແວ່ອຸດໜູນທາງວັນໄຊສົມສຸກແດ່. ມື້ນີ້ດີໃຈ ມາເດີກິນປານຳກັນເດີ FC ເດີ. ມື້ນີ້ມາທາງຢ້ຽມຢາມອາຈານວັນໄຊ ກໍມີທາງອາຈານບຸນເກີດ ອາຈານໃຫຍ່ເຮົາເນາະ. ແມ່ນ ກໍຂໍໃຫ້ທຸກທ່ານໂຊກດີ ມີໂອກາດກໍຢ່າລືມມາສະໜັບສະໜູນກັນ. ຂອບໃຈທີ່ສະຫຼະເວລາທີ່ມີຄ່າມາຢ້ຽມມາຢາມກັນເນາະ. ໂອ້ ກໍຊິລວບລວມກັນໄດ້ສອງສາມຄົນນີ້ບໍ່ແມ່ນ ແມ່ນໆໆ ບໍ່ ຕ່າງຄົນຕ່າງ ບໍ່ແມ່ນງ່າຍ ຕ່າງຄົນຕ່າງມີວຽກມີພາລະ ແຕ່ວ່າ ແມ່ນ ສະຫຼະເວລາມາຫາກັນ. ແມ່ນ ກໍສິ່ງສຳຄັນກໍຝາກ FC ບໍ່ວ່າຈະເປັນ FC ທາງອາຈານວັນໄຊ ອາຈານບຸນເກີດເນາະ ແລ້ວກໍຂອງຂ້າພະເຈົ້າເອງກໍຈະມີຜົນງານໃໝ່ໆ ແລ້ວກໍສິ່ງດີໆ ຍັງຮັບໃຊ້ແຟນເພງໄປຄືເກົ່າຫັ້ນແຫຼະ. ແມ່ນໆ ຄືເກົ່າເນາະ. ອາຍຸເປັນພຽງຕົວເລກເພິ່ນວ່າເນາະ. ຂອບໃຈ ໃຈຍັງຮັກຍັງມັກເນາະ. ອາຈານເທວັນເທບເທວາ. ຂອບໃຈ ຂອບໃຈ. ສຸດຍອດ ສຽງ ເປັນທຳມະຊາດເນາະ ມື້ນີ້ເນາະ. ເປັນອະມະຕະ ເປັນທຳມະຊາດ ກິນປາເດີ. ມີຊື່ສຽງອະມະຕະຄົນໜຶ່ງເນາະ. ສະບາຍດີອາຈານ ສະບາຍດີ ດາວວັນນາ ຟ້າໃສ. ສະບາຍດີ ເປັນຈັ່ງໃດ ຄືວ່າຍັງຫຼໍ່ຄືເກົ່າ? ຍັງຫຼໍ່ເນາະ. ໜ້າຕາເຈົ້ານີ້ເປັນຈັ່ງໃດ ຮະ? ຄົນຫົວໃຈຫຼໍ່. ຄົນດີເທວະດາລ້ຽງ. ແມ່ນ. ເຮັດໃຫ້ຫຼໍ່ຕະຫຼອດ. ໂອ້ ຊິໄດ້ຮຽນສູດນຳເພິ່ນກັນ. ເປັນຄົນຮັກແພງວັນໄຊເນາະ. ຕັ້ງແຕ່ໃດອາຈານ? ດາວວັນນາ ຕັ້ງແຕ່ໃສ? ຕັ້ງແຕ່ຮຽນຢູ່ ມ.2 ມ.3 ຢູ່ ຈົນເທົ່າດຽວນີ້ເນາະ. ໄຊສະຫວາດ ແມ່ນ. ຈົນເທົ່າດຽວນີ້ ຢູ່ໂຮງຮຽນໄຊສະຫວາດ. ຕັ້ງແຕ່ 1900 ພຸ້ນແຫຼະ ຈົນຈື່ບໍ່ໄດ້ລະ. 1970 ປາຍເນາະ. 77 78. ແມ່ນແຫຼະ. ກໍເຊັ່ນວ່າ 77 78 ປັດຈຸບັນນີ້ເພິ່ນກໍໄດ້ບັນທຶກສຽງມາຫຼາຍຜົນງານເພງຂອງດາວວັນນາ ຟ້າໃສ ເຮົາກໍໄດ້ ແມ່ນ ນຳຜົນງານເພງຂອງນ້ອງອອຍ ແສງອຳພອນ ກໍມາຮ້ອງເນາະ. ແມ່ນ ແລ້ວກໍວັນໄຊກໍໄດ້ແຕ່ງໃຫ້ເພິ່ນຢູ່ຫຼາຍເພງຢູ່. ເພງແລກເນາະ. ແມ່ນ. ເພງແລກ ເພງທຳອິດກໍແມ່ນອີ່ຫຍັງເກາະ ຂໍເຊັດນ້ຳຕານາງເນາະ. ຂໍເຊັດນ້ຳຕານາງ ແລ້ວກໍຕໍ່ມາ ແມ່ນ ຕຳຫຼວດລາວເນາະ. ແຟນຕຳຫຼວດລາວ. ກໍຂອບອົກຂອບໃຈນຳອາຈານວັນໄຊເນາະ. ກໍທັງເປັນໝູ່ຮັກໝູ່ແພງ ແມ່ນ ກໍທັງເປັນອາຈານເນາະ ຖືວ່າເພິ່ນເປັນຜູ້ຊັກຈູງເຂົ້າມາໃນວົງການ. ເຖິງວ່າຮ້ອງຊິບໍ່ມ່ວນ ແຕ່ວ່າໃຈມັກ. ແມ່ນ ເນາະ. ໃຈມັກ ໃຈມັກເນາະ. ກໍມີ FC ມາ ອັນນ່າ ຖາມທັກທາຍສະບາຍດີຫຼາຍເດ້. ແມ່ນ ເຂົ້າເບິ່ງກໍໄດ້ ໂອເຄເດ້ ຫຼາຍໝື່ນຄົນຢູ່ວ່າຊັ້ນຊະ. ແມ່ນບໍ່? ຂອບອົກຂອບໃຈເນາະ ຂອບອົກຂອບໃຈ. ຢູ່ດີມີແຮງ. ແຕ່ວ່າສູດພິເສດກໍຢາກໄດ້ຄວາມຫຼໍ່ນຳ ຄວາມຫຼໍ່ນຳຫັ້ນແຫຼະ. ກໍຄືອັນນີ້ ມະເຂືອຄືນ ເຂືອຄືນນີ້ກິນແລ້ວເພິ່ນວ່າຫຼໍ່. ແຕ່ວ່າ ນານເຖົ້າ ຮັກສາຕະຫຼອດການແມ່ນຫຍັງ? ກາເຟມາເນາະ. ໂອ້ ແມ່ນ ກາເຟມາຊຶກ. ຂໍຂອບໃຈ. ຂໍຂອບໃຈ ຂໍຂອບໃຈຫຼາຍ ໆ. ດາວວັນນາ ຟ້າໃສ ສິນລະປິນຄົນໜຶ່ງທີ່ມີຊື່ສຽງເນາະ. ຂໍຂອບໃຈຫຼາຍ ຂໍຂອບໃຈ. ຂອບໃຈ. ມານີ້ວັນໄຊກໍຂໍຂອບໃຈນຳທຸກທ່ານທີ່ຕິດຕາມຊ່ອງຂອງວັນໄຊ ວັນໄຊປັນສຸກເນາະ. ວັນໄຊທີ່ອາດຈະໄດ້ເປັນຊ່ອງພິເສດ ຊ່ອງນີ້ເປັນຊ່ອງທີ່ຊ່ວຍເຫຼືອມະຫາຊົນຕ່າງໆ ຫຼືວ່າໄປທັກທາຍສະບາຍດີກັບອັນນັກສິນລະປິນລາວ ບໍ່ວ່າຈະເປັນທ່ານໃດເນາະ. ວັນໄຊຈະພາໄປທັກທາຍສະບາຍດີ. ຖ້າຫາກທ່ານໃດສົນໃຈ ຢາກໃຫ້ວັນໄຊໄປຫາເຈາະເບິ່ງຊີວິດການເປັນຢູ່ຂອງນັກຮ້ອງທ່ານໃດນັ້ນ ບອກວັນໄຊ ຫຼື ຄອມເມັນເຂົ້າມາເດີ. ວັນໄຊຈະພາທຸກທ່ານໄປເບິ່ງຊີວິດການເປັນຢູ່ແຕ່ລະທ່ານຂອງນັກຮ້ອງລາວເຮົາເນາະ. ມື້ນີ້ກໍຂໍຂອບໃຈທັງບຸນເກີດ ໜູຫ່ວງ ແລ້ວກະດາວບ້ານນາ ຟ້າໃສ ແລ້ວກະອັນເທວັນເທບເທວາເນາະ ນັກຮ້ອງທີ່ມີຊື່ສຽງ ບຸນເກີດ ໜູຫ່ວງ ວ່າຊີ້ເນາະ ທີ່ໄດ້ມາທັກທາຍສະບາຍດີ ມາຢ້ຽມມາຢາມວັນໄຊຢູ່ບ້ານພັກສອງອ້າຍນ້ອງມື້ນີ້ເນາະ. ຂໍຂອບອົກຂອບໃຈຫຼາຍ. ໂອກາດໜ້າວັນໄຊຈະພາໄປຢ້ຽມຢາມພຸ້ນລະ ນັກຮ້ອງທ່ານໃດທ່ານໜຶ່ງ ແລ້ວວັນໄຊຊິບອກ. ຕອນນີ້ຂໍສະໄພໄວ້ກ່ອນເນາະ. ຄລິບຕໍ່ໄປທ່ານຈະໄດ້ພົບກັບນັກຮ້ອງ ນັກສິນລະປິນ ຫຼືວ່າອາຈານແຕ່ງເພງທີ່ມີຊື່ສຽງໂດ່ງດັງເນາະ. ວັນໄຊຈະນຳທຸກທ່ານໄປພົບເພິ່ນບໍ່ດົນເນາະ ໃນຄລິບຕໍ່ໄປເນາະ. ຂໍຂອບໃຈທຸກທ່ານສຳລັບຄລິບນີ້ທີ່ຕິດຕາມວັນໄຊ. ຂໍຂອບໃຈເນາະ.